ນ້ຳຫ້ວຍມາພີ້ແມ່ນເຮົາສາມາດຂາຍຂອງກິນ ສາມາດຂາຍເຄື່ອງນຸ່ງທຸກຢ່າງໄດ້ ແຕ່ວ່າຈາກນ້ຳຫ້ວຍໄປແລ້ວ ບໍ່ອະນຸຍາດໃຫ້ຂາຍຫຍັງເລີຍ ເພາະວ່າຈາກນ້ຳຫ້ວຍໄປແລ້ວຈະເປັນ ສຳຄັນເດີ ເມືອງມີຂອງດີຫຼາຍຢ່າງ ຂອງດີຫຼາຍຢ່າງ ຢ່າງເຊັ່ນ ນີ້ ສາວງາມໆແບບນີ້ ໂສດເດີ ໂສດເດີ ສາວອາຄາ ຈີບໄດ້ ຈີບໄດ້ ຈະຍາວກວ່າ ບາງທີກໍມັນຈະສັ້ນກວ່ານະ ຂະໜາດສົມມຸດບໍ່ມີບຸນມັນກໍຈະສັ້ນ ຄັນມີບຸນ ຄັນມີບຸນກໍຈະຮອດບ່ອນເກົ່າ ແລ້ວກໍບາງທີກໍມັນກໍຈະລື່ນ ໂລເຮົາຂຶ້ນແລ້ວກໍ ໂລເຮົາຂຶ້ນນະ ອັນນີ້ຈະເປັນຂອງຊົນເຜົ່າອາຄາ ມາເບິ່ງພີ້ ແນະນຳດ່ວນ ຈະເປັນແບບວ່າ ອໍ ຈະມີເສື້ອຜ້າ ແລ້ວກໍຈະມີເຄື່ອງປະດັບພ້ອມເນາະ ເຂົາເຈົ້າຂາຍສາລະພັດທຸກຢ່າງເລີຍ ຄືແບບນີ້ ອັນນີ້ຈະເປັນຖົງຂອງອາຄາເດີ ແມ່ນແລ້ວ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ນະຕອນນີ້ເຮົາຢູ່ໃສ? ບໍ່ໜ້ອຍລະ ສຽງເຮົາບໍ່ໜ້ອຍລະ ຢູ່ໃສ? ຕອນນີ້ເຮົາຢູ່ບ້ານມ່ອນແຫຼມ ຢູ່ບ້ານມ່ອນແຫຼມ ອັນນີ້ຈະເປັນເທດສະການບຸນປ່າໄຫວ້ຫຼວງເນາະ ຄືແຕ່ລະປີນີ້ເຂົາຈະຈັດແບບວ່າທຸກໆປີເນາະ ຂອງເດືອນ 2 ນີ້ ວັນທີ 23 24 ແມ່ນໆ ແຕ່ເນື່ອງຈາກວ່າຊ່ວງ 2-3 ປີທີ່ແລ້ວ ມັນເກີດມີໂຄວິດ ລະບາດ ລະບາດໜັກ ແລ້ວກໍບໍ່ໄດ້ຈັດມາປະມານ 3 ປີແລ້ວ ແມ່ນໆ ແມ່ນ ກໍເລີຍໂຈະໄວ້ ໂຈະໄວ້ ແລ້ວກໍນີ້ຈຶ່ງມາຈັດ ເພາະວ່າປີນີ້ກໍເປັນ ໃນຮອບ 4 ປີເນາະ ໃນຮອບ 4 ປີເລີຍ ຈຶ່ງມາຈັດເນາະ ແລ້ວກໍປີນີ້ກໍເປັນພິເສດ ພິເສດກໍຄືຈະເປັນປີທ່ອງທ່ຽວລາວເນາະ ເພາະສະນັ້ນເຮົາກໍຈະສົ່ງເສີມການທ່ອງທ່ຽວ ແມ່ນ ພາຍໃນເມືອງຂອງເຮົາ ເຮົາກໍເລີຍວ່າເນາະ ດົນໆໄດ້ກັບມາ ແບບວ່າຍ້ອນຄວາມຊົງຈຳເນາະ ແມ່ນ ເພາະວ່າ ແມ່ນໆ ມັນຫາຍໄປດົນນະ 3-4 ປີແລ້ວ ເຮົາຈຶ່ງມາຈັດອີກ ກໍເລີຍວ່າຊິພາທຸກຄົນມາເບິ່ງບັນຍາກາດ ແບບວ່າບັນຍາກາດອັນບຸນປ່າໄຫວ້ຫຼວງເນາະ ແມ່ນ ມັນຈະມີຫຼາຍໆ ລອງເລົ່າເບິ່ງ ເພາະວ່າ ອໍ ຈະມີການສະແດງສິລະປະວັນນະຄະດີເນາະ ແຕ່ວ່າເຮົາມາຊ້າ ກໍເລີຍວ່າເຮົາຈະພາດໂອກາດໃນການຮັບຊົມງານສິລະປະ ມັນຈະມີຢູ່ທົ່ວເມືອງ ທົ່ວແຂວງບໍ່ແກ້ວເລີຍ ເຂົາມາສະແດງ ບໍ່ວ່າຈະເປັນສາວມົ້ງ ສາວອາຄາ ອິວມ້ຽນ ຕ່າງໆນານາເນາະ ແລ້ວພາຍໃນງານຈະມີບູດສິນຄ້າຂອງບັນດາເຜົ່າໃນແຂວງບໍ່ແກ້ວເນາະ ຫຼາຍໆເຜົ່າເລີຍ ແມ່ນໆໆ ຫຼາຍໆເຜົ່າ ແບບວ່າເລື່ອງອັນແບບຜູ້ຄົນມາເຂົ້າຮ່ວມ ບໍ່ສະເພາະແຕ່ຄົນເມືອງເດີ ແມ່ນ ທົ່ວແຂວງເລີຍ ທົ່ວແຂວງ ທົ່ວແຂວງບໍ່ແກ້ວ ຈາກສີ່ເມືອງຂອງແຂວງບໍ່ແກ້ວເລີຍ ຫ້າເມືອງ ຫ້າເມືອງຂອງແຂວງບໍ່ແກ້ວເລີຍ ໂອເຄ ໄປເບິ່ງກັນ ບັນຍາກາດ ໄປເບິ່ງນຳກັນ ເຮົາຈະໄປດົມຂີ້ຝຸ່ນນຳກັນເນາະ ແລ້ວກໍຂີ້ຝຸ່ນຫຼາຍ ຂໍອະໄພດ້ວຍໜຶ່ງ ກໍຄືເຮົາ ຕອນນີ້ເຮົາອອກມາຈາກເມືອງສິງ ເມືອງ ແມ່ນ ຂີ້ຝຸ່ນ ອັນນີ້ຈະຢູ່ລະຫວ່າງທາງ ກໍເລີຍວ່າມາແວະເລີຍ ແມ່ນ ຄິດຮອດມີໂຕ້ເດ້ ແມ່ນໆ ຄິດ ໂອ້ຍເນາະ ອາເລມາ ດຽວຈະພາທຸກຄົນເຂົ້າໄປທາງໃນເລີຍ ແຕ່ວ່າຄົນຈະຫຼາຍເດ້ເນາະ ມັນແອອັດໜ້ອຍໜຶ່ງ ໄປ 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 ມາ ໃຫ້ບັນຍາກາດ ແນະນຳເດີ ໄດ້ ໂອເຄ ມາເລີຍ ເມື່ອເຮົາເຂົ້າມາໃນງານແລ້ວ ສິ່ງທີ່ເຮົາຮູ້ໄດ້ຄືຄົນຫຼາຍແຮງໆ ແລ້ວກໍຂີ້ຝຸ່ນກໍຫຼາຍແຮງ ໆ ຄົນຫຼາຍ ຄົນຫຼາຍອີ່ຫຼີ ແລ້ວກໍນີ້ ສິ່ງທີ່ບໍ່ຄວນພາດກໍຄື ຄວາມສວຍງາມ ຄວາມສວຍງາມຂອງ ແບບວ່າສີສັນຂອງ ທີ່ວ່າ ຊົນເຜົ່າ ຊົນເຜົ່າ ຂອງຊົນເຜົ່ານັ້ນ ຈະເປັນຂອງຊົນເຜົ່າອາຄາ ມາເບິ່ງພີ້ ໂອ້ ແນະນຳດ່ວນ ຈະເປັນແບບວ່າ ອໍ ຈະມີເສື້ອຜ້າ ແລ້ວກໍຈະມີເຄື່ອງປະດັບພ້ອມເນາະ ເຂົາເຈົ້າຂາຍສາລະພັດທຸກຢ່າງເລີຍ ຄືແບບນີ້ ອັນນີ້ຈະເປັນຖົງຂອງອາຄາເດີ ແມ່ນແລ້ວ ຖົງຂອງອາຄານີ້ ຄືອັນແມ່ນຫຍັງນະ ຄືເນາະ ອັນນີ້ຄືຖົງຂອງອາຄາເນາະ ລາຄາຕົກຢູ່ 180,000 ກີບ ປະມານ 300 ບາດເນາະ 300 ກວ່າບາດ ປະມານ 300 ບາດ ນີ້ມັນມີຫຼາຍຢ່າງເນາະ ໄປ ແມ່ນ ໄປ ໄປ ແນະນຳເລີຍ ເພາະວ່າຍັງບໍ່ໄດ້ເກັບກຳຂໍ້ມູນແມ່ນຫຍັງນະ ຫາກັບມາແລ້ວກໍມາຖ່າຍເລີຍ ອາລີອອກກ້ອງນະ ນີ້ ມື້ນີ້ມີຜູ້ສາວມານຳ ສາວອາລີ ຈະມີ ສະບາຍດີ ສະບາຍດີ ຈະມີນ້ຳຫ້ວຍເນາະ ຈະມີນ້ຳຫ້ວຍລຳ ທາງໜ້າເຮົາ ຕັ້ງແຕ່ນ້ຳຫ້ວຍມາພີ້ ແມ່ນເຮົາສາມາດຂາຍຂອງກິນ ສາມາດຂາຍເຄື່ອງນຸ່ງທຸກຢ່າງໄດ້ ແຕ່ວ່າຈາກນ້ຳຫ້ວຍໄປແລ້ວ ບໍ່ອະນຸຍາດໃຫ້ຂາຍຫຍັງເລີຍ ເພາະວ່າຈາກນ້ຳຫ້ວຍໄປແລ້ວຈະເປັນປ່າໄຫວ້ຫຼວງ ລືມແນະນຳເນາະ ປ່າໄຫວ້ຫຼວງກໍຄືຈະເປັນຍອດຫວາຍ ຍອດຫວາຍທີ່ມີຂະໜາດໃຫຍ່ ຂະໜາດໃຫຍ່ເນາະ ແລ້ວກໍ ແລ້ວກໍມາຢູ່ໃນບ່ອນດຽວກັນຫຼາຍໆຕົ້ນ ເປັນແບບວ່າເປັນປ່າສັກສິດນະ ເປັນປ່າສັກສິດຂອງເມືອງເລີຍເນາະ ບໍ່ມີຜູ້ໃດມາລົບກວນເນາະ ແຕ່ວ່າແຕ່ລະປີ ປີໜຶ່ງຄັ້ງໜຶ່ງ ຢ່າງທີ່ບອກໄປນະ ເຂົາຊິມາທານຫັ້ນນະ ແຕ່ວ່າ ມີເຈົ້າຖິ່ນເຈົ້າຖານຢູ່ນີ້ ແມ່ນໆໆ ແຕ່ວ່າບໍ່ຮູ້ວ່າຕໍ່ໄປລາວຈະເປີດໃຫ້ເຂົ້າມາແບບໄດ້ປົກກະຕິຫຼືບໍ່ ເພາະວ່າປີນີ້ຈະເປັນການເປີດປີທ່ອງທ່ຽວຂອງລາວ ກໍເລີຍຄິດວ່າອາດຈະໃຫ້ຄົນເຂົ້າມາທ່ຽວໄດ້ຕະຫຼອດ ແຕ່ກໍອາດຈະບໍ່ໄດ້ ບໍ່ມີ ເພາະວ່າບ່ອນນີ້ສັກສິດແຮງເນາະ. ໜ້າຈະໄດ້ແຕ່ຕອນມີບຸນ ມີເທດສະການແບບນີ້ຊື່ໆເນາະ. ແມ່ນ ວັນທຳມະດານີ້ໜ້າຈະເຂົ້າມາບໍ່ໄດ້ ເພາະວ່າຜູ້ໃດກໍຢ້ານຫັ້ນນະ. ໄປ. ນີ້ ອັນນີ້ຈະເປັນພື້ນທີ່ຂອງປາໄຫວຫຼວງເນາະ. ປາໄຫວຫຼວງກໍຄື ຄັນຊິແປຕາມຕົວກໍຄືເປັນແບບວ່າປາໄຫວຍາຍຫັ້ນນະ. ຫຼວງຫັ້ນເປັນພາສາລື້ເນາະ ເປັນພາສາໄທລື້. ປາໄຫວຫຼວງແປວ່າປາໄຫວຍາຍ. ນີ້ເສັ້ນທາງເຂົ້າມາພີ້ ຮູ້ສຶກວ່າຈະເຢັນໆ ໜາວໆເດີ ບັນຍາກາດ. ມາໄວມິໂຕ້ ດຽວລໍຖ້ານ້ອງມິໂຕ້ກ່ອນ. ໄປ ນຳພາໄປ. ໄປ ຮູ້ສຶກວ່າອາກາດແບບວ່າ ອາກາດດີ ອາກາດດີແລ້ວກໍເຢັນເນາະ. ຫຼັງຈາກບ່ອນຫ້ວຍນະ ເຂົາກໍບໍ່ໃຫ້ຂາຍເຄື່ອງ. ເປັນປ່າສັກສິດເນາະ. ເປັນປ່າສັກສິດ. ດຽວຊິພາໄປເບິ່ງວ່າປາໄຫວຫຼວງເປັນຈັ່ງໃດ. ແມ່ນ ນີ້ໆ ເຫັນແລ້ວ ເຫັນຕົ້ນໜຶ່ງລະ ແມ່ນບໍ່? ບໍ່ແມ່ນນະ ໂຕ ແມ່ນນະ. ແມ່ນໆ. ນີ້ ໆ. ໂອ້ ບໍ່ ອັນນີ້ເປັນຫວາຍຕິ. ຫວາຍທຳມະດາ. ເຂົ້າໄປໃນກັນ. ອັນນີ້ກໍຫວາຍທຳມະດາ. ນີ້ຊື້ດອກໄມ້ບໍ່? ແມ່ນແລ້ວ. ບໍ່ເອີ້ນວ່າຊື້ ເຮົາແບບ ເຮົາມີສ່ຳໃດໃຫ້ສ່ຳນັ້ນ ແບບ ຄ້າຍໆຄືວ່າ ມີບ່ອນໄປອັນນັ້ນຫວາ? ແຕ່ກີ້ແອເອົາແລ້ວເດີ. ມີແຕ່ລາວ. ເອົາໄໝ? ເອົາໄໝ? ໂອ້ຍ ເອົາເພື່ອອ້າຍ ฉันไม่เอาแล้ว. ບໍ່ ຂອງອ້າຍ ນີ້ແລ້ວແຕ່ຫວາ? ແມ່ນແລ້ວ. ໃສ່ໜຶ່ງ. ໃສ່ ອັນນີ້ເອົາໃສ່ ໃສ່ໃຫ້ນະ ຖາມນະ. ຢູ່ປ່າໄຫວຫຼວງພີ້ເດ້ ລາເວ. ທີ່ບອກໄປນີ້ ບໍ່ ຢູ່ຄົນລະບ່ອນ. ຈະເປັນປ່າສັກສິດຂອງເມືອງເມິງເດີ. ຄົນລະບ່ອນ. ບໍ່ຮູ້ວ່າເຮົາເລົ່າແບບວ່າຄວາມເປັນມາຂອງໂຕນີ້ໄດ້ບໍ່ເນາະ? ໜ້າຈະໄດ້ເນາະ. ເຮົາຊິເລົ່າໃຫ້ຟັງຫຍໍ້ໆ ຄືເມື່ອກ່ອນຫັ້ນນະ ມີຄົນເຂົ້າມາໃນນີ້ເນາະ ມາຕັດຫວາຍ ມາຕັດແມ່ນຫຍັງ ຕັດໄມ້ແມ່ນຫຍັງ ແລ້ວກະຜູ້ຄົນເສຍຫຼາຍເນາະ ກໍເລີຍວ່າບໍ່ມີຜູ້ໃດກ້າມາແຕະຕ້ອງເນາະ ພື້ນທີ່ເຂດນີ້ ຈົນກາຍມາເປັນປ່າແບບວ່າຫວງຫ້າມມາເຖິງປັດຈຸບັນນີ້ເນາະ. ແຕ່ລະປີ ແຕ່ລະປີ ຢ່າງທີ່ບອກໄປ ເຂົາຈະມາລໍຢູ່ພີ້ ຈະມາລ້ຽງຢູ່ພີ້ເນາະ. ນີ້ມີສາລາ. ບ່ອນນີ້ຄືຈະເປັນບ່ອນເຮົາຂໍພອນບູຊາເນາະ. ຄັນຖ້າມາເຮົາຕ້ອງໄດ້ມາຂໍພອນຢູ່ນີ້ ບໍ່ຊັ້ນເຂົາບໍ່ເອີ້ນວ່າມາຮອດ. ມາຮອດປ່າໄຫວຫຼວງ. ແມ່ນ. ເປື້ອນນິດໜຶ່ງເດີ ເພາະວ່າທາງເຂົາປູຢາງແດງນະ. ບໍ່ໄຫວ ບໍ່ໄຫວ. ໂອ້ ເປັນຫວັດເປັນໄອ. ໄມ່ໄຫວຈິງໆ ບໍ່ຢາກອອກຈາກເຮືອນຊ້ຳນະ. ຂີ້ຝຸ່ນ. ຂໍພອນ ຂໍຫຍັງວະ? ຂໍໃຫ້ສິ່ງດີໆເກີດຂຶ້ນກັບຊີວິດ. ນີ້ຄືເອມາແລ້ວ. ຕ້ອງມາທ່ອງທ່ຽວ. ຂໍຫຍັງແດ່? ອໍ ຂໍຢ່າງເລີຍ ຢ່າງ ຂໍຫຼາຍໂພດ ຢ້ານເຂົາບໍ່ໄຫວ. ໂອເຄ ໂອເຄ ຂໍຫຼາຍ ຢ້ານເຂົາບໍ່ໄຫວນີ້. ໂອເຄທຸກຄົນ ຫຼັງຈາກທີ່ເຮົາຂໍພອນຢູ່ນີ້ ມັນຈະມີບ່ອນທີ່ວັດແຂນ ວັດແຂນເຂົ້າມາ ວັດແຂນ. ອໍ ດຽວພາໄປ ໄປວັດນີ້ຫວາ ໄປວັດແຂນ. ອໍ ຄວາມໝາຍ ຄວາມໝາຍກໍຄື ເຮົາສົມມຸດວ່າເຮົາຂໍພອນຫຍັງກໍແລ້ວແຕ່ເນາະ ມັນຈະມີຄັ້ງທີໜຶ່ງທີ່ເຮົາວັດກ່ອນ ແລ້ວກໍເຂົາເອົາຢາງໄປໝາຍ ລົງເຍົາ ແມ່ນໆ ໄປໝາຍໄວ້ ເຂົາວ່າຈະນັບຢູ່ຫັ້ນແຫຼະ ໄປວ່າແລ້ວໄປໂລດ ແລ້ວກໍມາຂໍພອນຄັ້ງທີສອງ ຄັນຖ້າຄັ້ງທີສອງເຮົາວັດໄດ້ຕາມທີ່ເຮົາ ຕາມຄັ້ງທີໜຶ່ງເນາະ ກໍຄືເຮົາຈະປະສົບຜົນສຳເລັດໃນສິ່ງທີ່ເຮົາຂໍ. ໄປ ໄປ ໃຫ້ມີໂຕເປັນຜູ້ເປັນໄກ ໄກນຳທ່ຽວ. ແປບໍ່? ແປ ແປ ແປໃຫ້. ພີ່ ຕອນນີ້ຄືເຂົາເຈົ້າກຳລັງວັດ. ເຂົ້າໃຈອະ. ອໍ ນີ້ເປັນຫີນ ແມ່ນໆ ອັນນີ້ຈະເປັນຫີນສັກສິດເລີຍ. ຄັ້ງທີໜຶ່ງ ອາດຈະວ່າ ສົມມຸດວ່າ ອາດຈະວ່າວັດແນວ ຄັ້ງທີໜຶ່ງ ສົມມຸດວ່າເຮົາໄປຮອດບ່ອນໃດບ່ອນໜຶ່ງ ເຂົາເອົາຢາງມາມັດໄວ້ ເອົາຢາງມາມັດ ເອົາຢາງມາມັດໄວ້ ແລ້ວກໍຄັ້ງທີສອງ ເຮົາມາຂໍພອນ ຂໍພອນ ແລ້ວກໍຄັ້ງທີສອງ ເຮົາວັດໄປຮອດບ່ອນເກົ່າໄດ້ ສະແດງວ່າເຮົາ ບາງຄົນກໍບໍ່ຮອດຊິ. ອັນນັ້ນວ່າເຂົາ ເຮົາວ່ານີ້ວ່າ ເອົາ ມັນເຈັບແທ້ໆ ໂອ້ ເລີໄປແລ້ວ ໂອ້ ປົບມືນີ້ ກາຍ ກາຍປົບມື ຍົກຂຶ້ນແລ້ວ ຍົກຂຶ້ນແລ້ວ ຍົກຂຶ້ນແລ້ວເດີລູກເອີຍ ຮັກສາຕົນແດ່ເດີ ຮັກສາຕົນແດ່ ຍົກຂຶ້ນແລ້ວຮັກສາຕົນ ຢ່າໄປເຮັດອັນຕະລາຍທີ່ບໍ່ດີ ຢ່າໄປ ອັນນັ້ນນ້ອງເຮັດແລ້ວ ອ້າຍອັນນັ້ນ ຍົກເຈົ້າຂຶ້ນແລ້ວ ທຳບຸນກ່ອນ ທຳບຸນແລ້ວກໍຈັ່ງມາວັດ. ດວງຂຶ້ນແລ້ວແຕ່ຮັກສາໂຕເນາະ. ຮັກສາໂຕ. ອັນນີ້ເພິ່ນເຂົ້າເພິ່ນສັ່ງສອນ ດວງຂຶ້ນລະ. ເຮັດໄດ້ໃດ? ນັ່ງລົງຄ່ະ ນັ່ງລົງ. ວ່າກ່ອນຫວາ ວ່າໃໝ່ກ່ອນ. ວ່າສ່ຳໃດແລ້ວກໍ ວ່າສ່ຳ ຮອດສ່ຳໃດກໍເອົານັ້ນແຫຼະ. ຕື່ມທີ່ສອງມັນລື່ນເດີ ມັນລື່ນຂວາເລີຍ. ມັນລື່ນ ອະທິຖານ ເຈົ້າອະທິຖານ ດວງຂ້ອຍຊິຫຼຸດນະ ຊິລື່ນນະ ມີພຽງພໍ ສາມປະການ. ອັນໜຶ່ງນີ້ເນາະ ຫຼຸດ ອັນໜຶ່ງພຽງພໍ ອັນໜຶ່ງລື່ນ ອັນລື່ນນີ້ວ່າດົກຂຶ້ນເນາະ. ໂອ້ ລື່ນແລ້ວເດີ. ໂອ້ ດີລະ. ໄປຢູ່ມື ແປວ່າມີບຸນ. ມີບຸນ ດວງບໍລິສຸດ ແລ້ວຮັກສາຕົນຮັກສາໂຕ ມີໂຊກມີໄຊ ຖ້າໄປທຳ ນີ້ນັ່ງເດີ ບໍ່ດີລະ. ມີໂຕອະທິບາຍ ເນາະ ຮັກສາໂຕລະ ຄືນີ້ຊິອະທິບາຍໜ້ອຍໜຶ່ງເນາະ ຄືຕອນ ອັນນີ້ກໍເປັນແລ້ວແຕ່ຄວາມເຊື່ອຂອງໃຜຂອງມັນ. ແມ່ນໆ ແລ້ວແຕ່ຄວາມເຊື່ອ. ຄືຕອນແລກນີ້ເຮົາວັດກ່ອນ ວັດວ່າມັນປະມານໃດ ແລ້ວກໍມັນຈະມີ ດຽວຂໍອະນຸຍາດເດີ ມັນຈະມີຢາງ ວັດແລ້ວມັນຈະມີອັນນີ້ ມີຢາງນີ້ເນາະ ມັດໄວ້ເນາະ ວ່າສົມມຸດວ່າເຮົາເອົາຮອດພີ້ນະ ແລ້ວກໍເທື່ອທີສອງນີ້ເຮົາໄປລອງວັດເບິ່ງ ແລ້ວກໍ ຂໍພອນກ່ອນ ຂໍພອນ ແລ້ວກໍໄປວັດອີກເນາະ ຖ້າວ່າເຮົາມີບຸນເນາະ ເຮົາມີບຸນແມ່ນຫຍັງ ມັນກໍຈະຍາວກວ່າ ບາງທີກໍມັນຈະສັ້ນກວ່ານະ. ຄັນຖ້າສົມມຸດບໍ່ມີບຸນມັນກໍຈະສັ້ນ ຄັນມີບຸນ ມີບຸນມັນສັ້ນລະ. ຄັນມີບຸນກໍຈະຮອດບ່ອນເກົ່າ ແລ້ວກໍບາງທີກໍມັນກໍຈະລື່ນ. ດວງເຮົາຂຶ້ນແລ້ວກໍ ດວງເຮົາຂຶ້ນນະ ດວງເຮົາຂຶ້ນແລ້ວກໍ ແມ່ນ. ຖ້າວ່າດວງບຸນເຮົາຂຶ້ນ ມັນຈະລື່ນໜ້ອຍໜຶ່ງ. ເພາະວ່າຖືກທີ່ເນາະ ທຳນີ້ ວ່າທີ່ມັນຂຶ້ນມາ ຖ້າທຳກໍໄດ້ເນາະ ວ່າສາມເທື່ອ ວ່າສາມເທື່ອກໍໄດ້ເນາະ. ພໍ່ແມ່ພີ່ນ້ອງລູກຫຼານເນາະ ມີສຸກ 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 ເຂົ້າໃຈແລ້ວ ເຂົ້າໃຈແລ້ວ ວ່າຖືກສາມ ມັນມີເລືອກ ວ່າຖືກສາມເທື່ອກໍໄດ້ເດີ. ຂອງເຮົາລື່ນສ່ຳນີ້ ແປວ່າເຮົາ ລື່ນແຕ່ ລື່ນເທົ່າໃດ ເຂົາວ່າລື່ນ ລື່ນແຕ່ບໍ່ໄດ້ເຫັນມື ແປວ່າເຮົາມີບຸນ ມີໂຊກ ມີລາບປີນີ້. ແມ່ນ ອັນນີ້ຄືຄວາມເຊື່ອເນາະ ຄວາມເຊື່ອ. ອັນນີ້ເຈົ້າບຸນກຸງໂລກເພິ່ນວ່າມະຫິສັກສິດຕົວເນາະ ສັກສິດ. ດຽວຈະພາໄປເບິ່ງ ແລ້ວວ່າໄຮໄລຂອງມັນຕອນນີ້ກໍຄືເນາະ ປາໄຫວ້ຫຼວງນີ້ຂອງຈິງເລີຍ ມາພີ້ນີ້ ນີ້ຄືປາໄຫວ້ຫຼວງ. ນ້ຳມັນໃຫຍ່ແຮງ. ອັນນີ້ຄືຕົ້ນເນາະ ຕົ້ນຫວາຍ ບໍ່ແນ່ໃຈວ່າຫວາຍຊະນິດໃດ ແຕ່ວ່າມັນຄ່ອນຂ້າງໃຫຍ່ນະ ມັນຈະມີຢູ່ທີ່ນີ້ທີ່ດຽວເນາະ. ທີ່ນີ້ທີ່ດຽວ. ສຳລັບເມືອງ ແຕ່ວ່າບໍ່ຮູ້ວ່າບ່ອນອື່ນມີບໍ່. ອາດຈະມີ ແຕ່ວ່າ ອາດຈະມີ ແຕ່ວ່າບໍ່ເປັນປາທີ່ແບບໃຫຍ່ຂະໜາດນີ້. ອັນນີ້ຈະມີຈຳນວນຫຼາຍຢູ່ໃນບ່ອນດຽວ. ຈຳນວນຫຼາຍເລີຍເນາະ ຈະເປັນແບບວ່າປາຫວາຍສົດໆເລີຍນະ ນີ້ເປັນຫວາຍ ຫວາຍໂຄດໃຫຍ່ ໃຫຍ່ເນາະ. ແຕ່ກ່ອນເຂົາບໍ່ຮູ້ວ່າມັນມີຫວາຍໂຕນີ້ເນາະ. ແມ່ນ ແຕ່ວ່າມີຜູ້ຄົນ ຢ່າງທີ່ບອກໄປເນາະ ມີຜູ້ຄົນມີຫຍັງເສຍຫຼາຍຫັ້ນນະ. ເນື່ອງຈາກເຂົາມາລົບຫຼູ່. ເນື່ອງຈາກວ່າເຂົາມາລົບຫຼູ່ ອາຄາເຮົາຖາງ ມາຖາງໄຮ່. ແລ້ວກໍມີປີໜຶ່ງເຂົາເສຍຊີວິດແບບ ຫຼາຍເນາະ ຫຼາຍ ໃນບ້ານນັ້ນນະ. ນັບບໍ່ຖ້ວນ ນັບບໍ່ຖ້ວນຫັ້ນນະ. ແລ້ວກໍເຂົາ ອາຄາເຮົາຈະມີຮີດຄອງທີ່ແບບວ່າ ເວລາເຮົາເສຍແລ້ວ ເຮົາຈະບໍ່ໄປຈູດ ເຮົາໄປຝັງ ໄປຝັງ. ອັນນັ້ນນີ້ແບບ ເຂົາບໍ່ທັນໄປຝັງເລີຍ ເສຍ ຄົນເສຍ ເສຍ ເສຍ ເສຍຫຼາຍຄົນ. ແປວ່າເສຍຄົນໜຶ່ງແລ້ວຈົນບໍ່ທັນໄປຝັງແລ້ວ ແມ່ນ ເສຍຫຼາຍ ແມ່ນ ຕິດໆກັນນະ. ແລ້ວກໍເຂົາມາເບິ່ງປານີ້ ແລ້ວກໍມີຫວາຍໂຕນີ້. ແມ່ນ. ເຂົາກໍເລີຍວ່າກາຍເປັນຄວາມເຊື່ອວ່າໂຕນີ້ ປາໂຕນີ້ສັກສິດເລີຍ. ສັກສິດ. ນີ້ຄືທີ່ມາຂອງບຸນປາໄຫວ້ຫຼວງ. ແມ່ນ. ໄປ. ນີ້ປະມານນີ້ເນາະ ມັນຈະຢູ່ກະແຈກກະຈາຍນະ ສຳລັບຕົ້ນຫວາຍເນາະ ເຕັມປ່ານີ້ເລີຍ. ເຂົ້າມາພີ້ນີ້ຄ່ອນຂ້າງມືດເລີຍ ເພາະວ່າເນື່ອງຈາກໃບຂອງມັນກໍຄ່ອນຂ້າງໃຫຍ່ເນາະ ມີໂຕເນາະ. ແມ່ນ ໃຫຍ່ ແລ້ວກໍມາ ປົກຄຸມໝົດ. ຈຸບ ມາ ແຕ່ວ່າຊຸ່ມເຢັນ. ຖ້າມາຊ່ວງທຳມະດານີ້ ໂອ້ ອາກາດດີມາກ ອາກາດດີ ແລ້ວກໍບໍ່ກ້າເຂົ້າມາ. ສົດຊື່ນ ແບບເຂົ້າມາແລ້ວຮູ້ສຶກຈະໜາວເລີຍ ແບບໜາວແບບ ຄືເຖິງວ່າເຂົາຈະເປີດໃຫ້ເຂົ້າກໍໜ້າຈະບໍ່ມີຜູ້ໃດເຂົ້າມາ. ແມ່ນໆໆ ຖ້າບໍ່ແມ່ນມື້ບຸນຢ່າງນີ້ນະ. ຄັນຖ້າເຂົ້າມາແຕ່ຄົນໜຶ່ງສອງຄົນ ຫຼືວ່າປະມານສີ່ຫ້າຄົນນີ້ ຈະມີຄວາມແບບຢ້ານ. ມັນມີແບບວ່າບໍ່ສາມາດເວົ້າໄດ້ເນາະ ເລື່ອງແບບຮູ້ສຶກວ່າຂົນໜາວລຸກນະ. ແມ່ນໆໆ ໜ້າຈະເປັນອາຖານຂອງປ່າ. ແມ່ນ. ປະມານນີ້ເດີທຸກຄົນເດີ ຖ່າຍບັນຍາກາດສັ້ນໆ. ຮັລໂຫຼ ສາວແກ້ວ ມີນ້ອງສາວຄົນໜຶ່ງ. ນ້ອງສາວ ຖ້າຜູ້ໃດຈຳໄດ້ ອັນນີ້ເຄີຍໄປສາມຫຼ່ຽມທອງຄຳນຳກັນ. ແມ່ນແລ້ວ. ຕອນເທດສະການດອກງິ້ວບານ. ແມ່ນ. ເປັນມືກ້ອງຂອງມີໂຕ. ແມ່ນ. ທີ່ຈິງພີ່ນ້ອງກັນ ແຕ່ວ່າບໍ່ຄ່ອຍໄດ້ເວົ້ານຳກັນ ກໍ ອ້າຍເຫັນຄັ້ງແລກຕອນໄປບຸນນັ້ນແຫຼະ. ຕອນໄປດອກງິ້ວ ພໍດີອັນນີ້ບໍ່ມີຕາກ້ອງໄປນຳ ແລ້ວກໍລາວກໍກຳລັງຊິໄປວຽກຢູ່ຫັ້ນ ກໍເລີຍວ່າ ຖືໂອກາດໄປນຳກັນເລີຍ ແລ້ວກໍຫຼັງຈາກທີ່ໄປອອກທຣິບໜຶ່ງມາ ຄືຮູ້ສຶກວ່ານ້ອງເພິ່ນໜ້າຮັກແຮງເນາະ ນິໄສດີ. ໂອເຄ ມາຖ່າຍບັນຍາກາດສັ້ນໆແບບນີ້ ອັນນີ້ຄືວ່າຍາດເວລາມາເດ້. ແມ່ນ. ເພາະວ່າຈະເປັນອັນ ແບບວ່າລະຫວ່າງທາງຫັ້ນນະ. ແມ່ນ. ເຂົ້າໄປເມືອງສິງມາ ແລ້ວກະພໍດີເລີຍເຫັນມີໂຕ ໂຊກດີ. ແລ້ວກະ ທຳອິດອາຄາໜ້ອຍວ່າລາວຊິບໍ່ຖ່າຍຄລິບເນາະ ແຕ່ວ່າ ມີໂຕບັງຄັບໃຫ້ຖ່າຍ. ບັງຄັບໃຫ້ຖ່າຍ ເພາະວ່ານີ້ກໍເປັນເທດສະການໃຫຍ່ອັນໜຶ່ງຂອງເມືອງເຮົາເນາະ. ແມ່ນ. ຜູ້ໃດແບບວ່ານັກທ່ອງທ່ຽວຜູ້ໃດຢາກມາເນາະ ແນະນຳມາຊ່ວງອັນວັນທີ 23 24 25 ຂອງອັນ ທຸກໆປີ ທຸກໆປີເນາະ ເດືອນນີ້ ເດືອນກຸມພານີ້. ແມ່ນ ເດືອນກຸມພາ ທຸກປີ ທຸກປີເດ້. ແຕ່ວ່າຢ່າງທີ່ບອກໄປແຫຼະ ຊ່ວງ 3-4 ປີຫຼັງທີ່ບໍ່ໄດ້ຈັດນີ້ ຍ້ອນວ່າຊ່ວງນັ້ນມີໂຄວິດເນາະ. ແມ່ນ ໂຄວິດເຂົາບໍ່ໃຫ້ຊຸມແຊວເດ້. ເຂົາບໍ່ໃຫ້ຊຸມແຊວ ເຂົາບໍ່ໃຫ້ຈັດງານແມ່ນຫຍັງ ກໍເລີຍວ່າໂຈະໄປ. ນີ້ຄືປີແລກເລີຍ ປີທ່ອງທ່ຽວລາວເລີຍ. ແມ່ນ ເນາະ. ໂອເຄເນາະ ປະມານນີ້ທຸກຄົນເນາະ. ມາທ່ຽວເດີ ມາທ່ຽວໄດ້ ມາທ່ຽວໄດ້ ເມືອງເມິງ ຂຶ້ນກັບບໍ່ແກ້ວ. ແມ່ນ ແລະທີ່ສຳຄັນເດີ ເມືອງເມິງມີຂອງດີຫຼາຍຢ່າງ. ຂອງດີຫຼາຍຢ່າງ ຢ່າງເຊັ່ນ ນີ້ ສາວງາມໆແບບນີ້. ໂສດເດີ ໂສດເດີ. ສາຂາ ຈີບໄດ້ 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 ນິໄສດີ. ແລະກະຜູ້ໃດບໍ່ຮູ້ເສັ້ນທາງທີ່ໄປທີ່ມາກໍຄື ມາຈາກອັນທາງເມືອງສິງເມືອງລອງກໍໄດ້ຄືກັນເດີ. ມີຫຼາຍທາງ ມາທາງຊຽງກົກ ຫຼືວ່າມາທາງສາມຫຼ່ຽມທອງຄຳກໍໄດ້ເນາະ. ໄດ້. ມາທາງອັນຜາດຳຜາຂາວ ມາທາງອັນ ທາງນ້ຳ ບໍ່ນ້ຳຮ້ອນປຸງເລາະ. ແມ່ນ. ເນາະ ຫຼືວ່າມາທາງ ຂີ່ເຮືອຂຶ້ນມາກໍໄດ້ເນາະ. ທາງນ້ຳຂອງ ນ້ຳຂອງເນາະ ລົງມາ ມາລົງຢູ່ຊຽງດາວກໍໄດ້ ມາລົງຢູ່ປົງຈອມແສງກໍໄດ້ເນາະ. ແມ່ນ. ຫຼືວ່າລຸກຈາກຫ້ວຍຊາຍມາ ກໍໄດ້. ໄດ້ຄືກັນ. ມັນມີຫຼາຍເສັ້ນທາງມາໄດ້ ມີຫຼາຍ ລອງໄປຫາຂໍ້ມູນເບິ່ງ. ແຕ່ວ່າບໍ່ມີສະໜາມບິນເດີ. ແຕ່ວ່າບໍ່ມີສະໜາມບິນເທື່ອ. ໃຜທີ່ຢາກເດີນທາງແບບວ່ອງໄວບໍ່ໄດ້. ແຕ່ກ່ອນເຄີຍມີ. ແຕ່ກ່ອນເຄີຍມີ ແຕ່ວ່າຍຸບ ແມ່ນບໍ່? ແຕ່ກ່ອນຊ່ວງອັນສົງຄາມເນາະ. ແມ່ນ ແມ່ນໆໆ. ເຄີຍມີເດ້ ສະໄໝສົງຄາມຕໍ່ຕ້ານອາເມລິການະ ເຄີຍມີເນາະ ແຕ່ວ່າຕອນນີ້ມັນຮ້າງໄວ້ແລ້ວ. ໂອເຄ ປະມານນີ້ທຸກຄົນ ມິໂຕ ບາຍບາຍ. ເຈີກັນໃໝ່ໃນຄລິບໜ້າ. ອາບູມາບາຍບາຍເດ້. ບາຍບາຍເດີອາບູ. ບາຍບາຍ. ມາທ່ຽວເມືອງເມິງຫຼາຍໆເດີ ມາແລ້ວຢ່າລືມທັກຫາເດີ. ຍິນດີຕ້ອນຮັບ. ຍິນດີຕ້ອນຮັບ. ໂອເຄ.